ສະບາຍດີເດີເຈົ້າ ລາວເຮົານ້ອຍໃຫຍ່ ທັງຢູ່ໄກ ທັງຢູ່ໃກ້ ຟັງໄດ້ຝ່າຍຊິນີ ສະໝານເຮົານີ້ເປັນຮູບພາງກີ້ ແຕ່ສາມາດມາສະແດງ ແປງເປັນບົດລະຄອນນຳ ຕໍ່ເຕີມລົງທ້າຍ ອະທິບາຍຫົວຂໍ້ ພໍຟັງໄປຈັກໜ່ອຍ ຈັກກ່າວຊາວບ້ານຄູກ ຕັ້ງຢູ່ບ່ອນຄູກຄ້ອຍຄອຍ ຮິມຫ້ວຍລ່ອນໜອງ ສອງຄອບຄົວໄດ້ມາສ້າງນາສວນກະຮົ້ວໄຮ່ ຄອບຄົວຜຸຍ ຄອບຄົວພິງນັ້ນມອບໄວ້ ສອງເຖົ້າກະຢູ່ແຝງ ຄອບຄົວຜຸຍນັ້ນກະໄດ້ລູກຊາຍໃຫຍ່ຄືບຸນມີ ໄດ້ສັນຍາໝັ້ນໝາຍວ່າຊິເອົາເປັນເຂີຍ ພໍ່ເຖົ້າເພັງຈົນໄດ້. ໃນຕອນນີ້ເຖົ້າເພັງນັ້ນມີລູກສາວ ກະຊິຍໍມາໃຫ້ນາງບົວຈັນໄດ້ເປັນຊື່ ຈົນຊາວບ້ານເຂົາໄດ້ລື ກະຊິມໍຍໍມອບໃຫ້ ພໍໄດ້ກະແຕ່ງດອງ. ມື້ໜຶ່ງນັ້ນເຖົ້າເພັງລ່ວງໄປຢາມ ເຖິງເຮືອນຜຸຍ ຊິນາງລຸມເລີຍເວົ້າ. ນີ້ເຖົ້າ ຂ້ອຍໄດ້ຍິນຂ່າວວ່າເຖົ້າເພັງນະ ຊິມາຢາມບ້ານເຮົາເດ້ ເຖົ້າເອີຍ. ໂອ້ ເພິ່ນຊິມາມື້ນີ້ບໍ? ເອີ ມາມື້ນີ້. ໂອ້ ມາ ສຽງໝາເຫົ່າລະ. ເອີ ຄືຈັ່ງໃດລະ? ເອີ ສະບາຍດີ ສະບາຍດີ. ເອີ ສະບາຍຢູ່ບໍ່? ເອີ ຂ້ອຍສະບາຍ. ໂອ້ ຄືບໍ່ເຫັນໄປຢ້ຽມໄປຢາມກັນຈັກເທື່ອ. ອ້າວ ເອີ ຂ້ອຍກໍຍາກຄືກັນ ຂ້ອຍກໍສະບາຍດີຢູ່ ການກ່ຽວເຂົ້າກ່ຽວນ້ຳຂອງຂ້ອຍກໍປີນີ້ກໍຮູ້ສຶກວ່າດີຫຼາຍ. ໂອ້ ມາຫຍັງລະບ້ານນີ້? ເອີ. ໂອ້ຍ ຂ້ອຍນີ້ລະຫວ່າງນີ້ວຽກຫຼາຍ ບໍ່ໄດ້ມາຢ້ຽມຢາມຖາມຂ່າວ ກໍເລີຍມາຊັ້ນດອກ. ໂອ້ ການງານທາງບ້ານກໍຮູ້ຈັກວ່າດີຂຶ້ນກວ່າເກົ່າຫຼາຍແທ້ໆ. ພວກຂ້ອຍນີ້ເປັນຄົນເຮັດວຽກເຮັດງານເກັ່ງຕົວະ. ຮູ້ຈັກບໍ່ແມ່ສ່ຽວດຽວນີ້ນະ? ອີຫຍັງລະ? ອີນາງຈຳຂ້ອຍໃຫຍ່ມາແລ້ວເດ້. ໂອ້ ໃຫຍ່ເປັນສາວແລ້ວບໍ? ເອີ. ຮູ້ຈັກບໍ່ ເພິ່ນມີລູກສາວ ເພິ່ນຮັ່ງເພິ່ນມີ ເຮືອນຊານບ້ານຊ່ອງເພິ່ນກະເປັນລະບຽບຮຽບຮ້ອຍສະເໝີຕົວະ. ເອີ ດຽວນີ້ອີນາງກະງາມໄດ້ແມ່ມັນເປຍເລີຍ. ເອີ ເວົ້າເລື່ອງລູກສາວຂອງຂ້ອຍ ເບິ່ງໜ້າຕາງາມຫຼາຍ ເບິ່ງອົກ ໂອ້ຍ ໃຜເຫັນກໍຕ້ອງສະອອນ ລົງມາ ແອວລົງມາເຊັດນີ້. ເອີຍ ບໍ່ບອກຜູ້ໃດ ເລື່ອງລູກສາວຂ້ອຍ ຜູ້ບ່າວຂຶ້ນເຮືອນນີ້ ມື້ໜຶ່ງຂຶ້ນຍາມມາເຊົ້າ ມື້ແລງຂ້ອຍຕ້ອງໄດ້ໄປເອົາດິນມາຖົມຫົນທາງ ເພາະວ່າມັນເປັນຫຼຸມລົງໄປ. ເອີ ແມ່ນອີ່ຫຼີລະ ງາມຫຼາຍ. ເອີຍ ງາມໄດ໋. ພວກຂ້ອຍນີ້ມີລູກສາວງາມຫຼາຍເດ້. ເອີ ພວກເຈົ້າເປັນຜູ້ມີໂຊກດີເນາະ ທີ່ຢູ່ໃນຄອບຄົວທີ່ຮັ່ງມີ ລູກສາວກໍງາມງາມເນາະ. ເອີ ແຕ່ວ່າຂ້ອຍໄດ້ຍິນຂ່າວວ່າເຈົ້າມີລູກຊາຍແມ່ນບໍ່ລະເຖົ້າ? ເອີ ມີຢູ່ລູກຊາຍຫຼາຍ. ງາມໄດ້ພໍ່ມັນນີ້ຄືກັນ. ລູກຊາຍເຈົ້າ? ເອີ ເອີ ພໍດີກັນລະ. ເອົາຈັ່ງຊີ້ຊະແມ່ສ່ຽວ. ເອົາຈັ່ງໃດເຖົ້າ? ຂ້ອຍນັ້ນວ່າເຈົ້າກໍມີລູກຊາຍ ຂ້ອຍກໍມີລູກສາວງາມໆ ແມ່ນບໍ່ລະ? ເອີ. ເຮົານັ້ນຫາເປັນໃຈໜຶ່ງນ້ຳດຽວກັນນັ້ນກະ ເອົາຈັ່ງຊີ້ຊະ ຊິສາມາດໃຫ້ຄ່າດອງຂ້ອຍຫຼາຍປານໃດຫວາ? ໂອ້ ຄ່າດອງເລີ? ເອີ. ຄ່າດອງນີ້ເຮົາກໍບໍ່ມີປານໃດເນາະ ເຮົາສາມາດຈ່າຍໃຫ້ໂຕນັ້ນ ຫຼາຍປານໃດ? 50,000 ກີບເທົ່ານັ້ນລະເຖົ້າເອີຍ. ຄ່າດອງລູກສາວຂ້ອຍຊິສາມາດໃຫ້ຂ້ອຍ 50,000 ເທົ່ານັ້ນບໍ່ເຖົ້າ? ເອີ ເຮົາກໍບໍ່ມີລາຍໄດ້ລາຍຊິຈ່າຍ ພໍຊິຫາເພີ່ມເຕີມຂຶ້ນອີກເຖົ້າເອີຍ ເຮົາກໍເປັນຄົນທຸກຄົນຍາກ. ເອີຍ ເງິນ 50,000 ມັນຊິສົມລູກສາວຂ້ອຍຕິ 50,000 ໃຫ້ອີກສາມທໍ່ກໍບໍ່ສົມລູກສາວຂ້ອຍຕົວະ. ເຮົາເພີ່ມໃຫ້ອີກກ່ອນນາ. ເຮົາບໍ່ມີທາງອື່ນເຖົ້າເອີຍ ມີເທົ່ານີ້ລະ ຊິຫາກໍໄດ້ ບໍ່ມີແນວໃດແນວໜຶ່ງພໍຊິເພີ່ມເຕີມຂຶ້ນອີກດອກເຖົ້າ. ເອີ ເອົາຈັ່ງຊີ້ຊະ. ເອົາຈັ່ງໃດລະເຖົ້າ? ໝູ່ຂ້ອຍກໍແມ່ນຄົນບໍ່ມີ ເອົາຊ້ຳວ່າ 50,000 ກໍເອົາຊະ. ຊິໃຫ້ຂ້ອຍອີ່ຫຼີຫວາ? ເຮີ້ຍ ບໍ່ໃຫ້ເຈົ້ານະ ບໍ່ໃຫ້ເຈົ້ານະ. ອ້າວ ໃຫ້ໃຜກໍໄດ້ ໃຫ້ລູກເຈົ້າ ໃຫ້ລູກເຈົ້າ. ໂອ້ ເອີ ໃຫ້ຂ້ອຍຕິຊັ້ນດອກ. ເອີ ຢ່າຖຽງກັນເຖົ້າແລ້ວ. ອັນເລື່ອງເງິນຄຳນັ້ນມັນບໍ່ສຳຄັນດອກຂ້ອຍວ່າ ວ່າແຕ່ຂ້ອຍໄດ້ລູກຊາຍເຈົ້າໄປຢູ່ນຳ. ເອີ ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ດີຄືກັນ ບໍ່ສຳຄັນ. ເອີ ແຕ່ວ່າຂ້ອຍນີ້ຢາກເຫັນລູກສາວເຈົ້າ ລູກສາວເຈົ້າມານຳບໍ່? ມາ ມາ ລູກສາວຂ້ອຍກໍມາ ຂ້ອຍກໍມາ ເມຍຂ້ອຍກໍມາ. ເອີ ແຕ່ວ່າລູກສາວຂ້ອຍຢູ່ລຸ່ມ ເອີ ບໍ່ຂຶ້ນມາແຕ່ເຮືອນ ຢາກອາຍໃຫ້ພໍ່ກັບແມ່ມາກ່ອນ. ຢາກເຫັນກໍຊິເອີ້ນມາໃຫ້ເບິ່ງກໍໄດ້. ນາງຈັນເອີຍ ຂຶ້ນມາຫາແມ່ເດີລູກ. ໂດຍ. ນີ້ ລູກສາວຂ້ອຍກໍງາມຕົວະ. ພໍ່ກັບແມ່. ເອີ ສະບາຍເດີອີ່ນາງ. ສະບາຍ. ໄປນັ່ງພຸ້ນອີ່ຫຼ້າ. ເອີ ອີ່ຫຼ້າມານັ່ງນຳມາ. ເອີ. ງາມໆ. ໂອ້ຍ ຊິແມ່ນຜູ້ງາມເນາະເຖົ້າເນາະ. ຈັ່ງຊີ້ຕິລະເຖົ້າ. ເອີ ລູກສາວເຮົາກໍງາມ ລູກຊາຍເພິ່ນກໍງາມຄືກັນເດ້. ສົມກັນເປຍເລີຍ. ເອີ ຂ້ອຍກໍວ່າ ແມ່ຢ່າຍ້ອງຫຼາຍ ຂ້ານ້ອຍຢາກອາຍ. ເອີ ບໍ່ແມ່ນແມ່ ງາມປານຫຍັງ. ຈັ່ງຊີ້ລະເຖົ້າ. ມາເຫັນລູກສາວຂ້ອຍກັບລູກຊາຍເຈົ້າກໍສົມກັນເປຍ. ເອີ ຂ້ອຍດີໃຈ. ບໍ່ມີເລື່ອງຊິເວົ້າກັນ ປຶກສາກັນ ແລ້ວກະຊິລາເມືອກັນເດີ. ເອີ ເອົາໄປ ໄປເຖົ້າເດີ ເຮົາຊິລາເມືອ. ໄປເຖົ້າ. ເອົາລະ ເອົາ ໃຫ້ລູກເຂົາເວົ້າກັນ ເຮົາກໍເຂົ້າໄປໃນເຮືອນຊະ ໄປ. ອັນນີ້ນ້ອງກໍຊິເມືອນຳເພິ່ນລະຫວາ? ນ້ອງກໍຊິເມືອແລ້ວ ພໍ່ກັບແມ່ເພິ່ນຊິຖ້າດົນນະອ້າຍ. ສຸລິຍາລົງຄອຍ ສາວຄຳນາງຊິລາກ່ອນ ພີ່ຊາຍເອີຍ ຄັນແມ່ນເຈົ້າຢູ່ພີ້ ຄະນິງນ້ອງແດ່ເທາະເດີ. ອ້າຍຄິດຮອດນ້ອງສະເໝີ. ນອນຄືນໄປ ຝັນເຫັນນ້ອງບົວຈັນນາງຜູ້ໄກຫ່າງແດ່ເດີ. ແນ່ນອນ ແນ່ນອນ. ສ່ວນວ່າຫົວໃຈນາງ ສັງມາເປັນຫ່ວງອ້າຍ ບໍ່ມີມື້ວ່າຊິລືມດອກຍາ. ຄືກັນ ຄືກັນນ້ອງເອີຍ. ມີຄັ້ງໜຶ່ງທີ່ຂ້າໄດ້ເຫັນ ສົນໃຈບໍ່ເວັ້ນ ໄດ້ເຫັນນ້ອງນາງບົວຈັນ ນ້ອງງາມໂສພາ ຄົງສ້າງບຸນມາ ຈຶ່ງນຳຍູ້ສົ່ງ ຖ້າປຽບນ້ອງແລ້ວດັ່ງຫົງ ນາງງາມສູງສົ່ງ ວົງພາບໜ້າຊົມ ພຽງຄັ້ງໜຶ່ງທີ່ໄດ້ຢູ່ໃກ້ ຊາບຊຶ້ງຕຶງໃຈ ຫະໄທຂອງອ້າຍລື່ນລົມ ຢາກຈະມາຢູ່ ຢາກເປັນເນື້ອຄູ່ ເຊີຍສູ່ພິລົມ ບຸນອ້າຍສ້າງມາບໍ່ສົມ ຄົງຫວັງໄດ້ຊົມ ພຽງນ້ອງຄົນງາມ. ໂອ້ ນ້ຳໃຈຂອງນ້ອງບົວຈັນ ຊ່າງງາມເລີດແທ້ສູງສົ່ງ ອົງອາດພ້ອມວັດທະນະທຳ ນ້ອງສ້າງບຸນມາ ທຳພະລາກຸສົນມາກລ້ຳ ຊາດນີ້ນ້ອງຈຶ່ງງາມຄຳ ສວຍເລີດລ້ຳ ຍິ່ງກວ່າຈັນທາ. ພຽງຄັ້ງໜຶ່ງບໍ່ຂໍລືມລົງ ຄິດວ່າອ້າຍຄົງໄດ້ຮັບຄວາມຮັກກະລຸນາ ຫາກນ້ອງປານີ ບໍ່ຂໍນາຍໜີ ຮັກນ້ອງເທົ່າຟ້າ ຈະເທີດທູນບູຊາ ຂໍນ້ອງແກ້ວຕາຮັກຂ້າເທີດເອີຍ. ໃນຕອນນີ້ທາງບຸນມີກະຮຽນໄດ້ໃບປະກາດນິຍະບັດ ພໍ່ແມ່ລາວໄດ້ຕົກລົງຊິສົ່ງລາວໄກບ້ານ ໄປທາງຕ່ຳທາງໃນເມືອງ ເພື່ອຮຽນຕໍ່ສຶກສາດີພຽງພໍ ການປູກຝັງສູ່ດ້ານການສ້າງແຕ່ງແປງ ພ້ອມຄຳແລ້ວຊິພໍ່ແມ່ທັງສອງ ທາງບຸນມີຊິລ່ວງກາຍມາພີ້ ເພື່ອຊິລົມເພື່ອຊິເວົ້ານາງຈັນ ເພື່ອສັ່ງຄັນສົມຫວັງນັດນ້ອງຊິຄອງຖ້າຢູ່ຈັ່ງໃດກັນນໍ. ເອີ ສະບາຍດີ ເອີ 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 ພ້ອມໜ້າພ້ອມຕາ ເອົາເອີຍ ຖືກະປ໋ອງເຂົ້າຂອງມາໃຫ້ຫຍັງກັນພ້ອມລະນີ້ ຊິໄປໃສລະ? ຄືດຽວນີ້ເມຍຂອງຂ້ອຍກັບຂ້ອຍນີ້ ໄດ້ຕົກລົງເຫັນດີວ່າຊິສົ່ງທ້າວບຸນມີນີ້ເຂົ້າໄປໃນເມືອງ ເພື່ອຈະໄປຮຽນຕໍ່ອີກ. ການຮຽນນັ້ນກະຮຽນວິຊາປູກຝັງພື້ນບ້ານພື້ນເມືອງຂອງເຮົານີ້ເອງ. ເຈົ້າຊິວ່າຈັ່ງໃດລະເຖົ້າເອີຍ? ພໍ່ເພິ່ນສົ່ງລູກເຈົ້າເຂົ້າໄປໃນເມືອງໃນນານີ້ ຂ້ອຍບໍ່ພໍໃຈປານໃດແລ້ວ. ແມ່ນແລ້ວລະ. ໃຫ້ເຈົ້າຄິດເບິ່ງວ່າລູກຂອງເຈົ້າຢູ່ບ້ານເຈົ້ານີ້ກະເປັນສະພາບຈັ່ງຊີ້ ເມື່ອເວລາມັນເຂົ້າໄປໃນເມືອງ ມັນກະຕ້ອງປ່ຽນສະພາບໃໝ່. ຄົນເຮົາເຂົ້າໄປຢູ່ໃນເມືອງແລ້ວ ລູກເຈົ້າກັບອອກມາບ້ານ ເຈົ້າຈະຕ້ອງເປັນຄົນຜູ້ໃໝ່ໄປໂລດ. ແມ່ນອີ່ຫຼີຫັ້ນລະເຖົ້າ. ແມ່ນຢູ່ ແມ່ນຄວາມໝູ່ເຈົ້າຢູ່ ແຕ່ວ່າຂ້ອຍຫວັງດີຢາກໃຫ້ລູກຂອງຂ້ອຍນະມີຄວາມຮູ້. ຖ້າຫາກວ່າບຸນມີມີຄວາມຮູ້ແລ້ວ ກໍຕ້ອງມາເປັນປະໂຫຍດແກ່ບ້ານຂອງເຮົາເດ້ ຂ້ອຍວ່ານະ. ຢາກໃຫ້ບຸນມີລູກເຈົ້ານັ້ນມີຄວາມຮູ້. ເອີ. ໂອ້ຍ ເຈົ້າເວົ້າຈັ່ງຊີ້ນັ້ນ ຂ້ອຍຂໍຄັດຄ້ານຄວາມຄິດຂອງເຈົ້າໄວ້ສາກ່ອນ. ການທີ່ບຸນມີຊິເຂົ້າໄປໃນເມືອງນີ້ນະ ອັນລູກສາວຂ້ອຍນີ້ເດ້ ນາງຈັນນີ້ ຊິເອົາໄປພ້ອມບໍ່? ກໍບໍ່ ຂ້ອຍກໍຊິເອົາແຕ່ລູກຂອງຂ້ອຍນີ້ລະເຂົ້າໄປ. ໂອ້ ເຈົ້າຊິເອົາລູກເຈົ້າໄປ ຂ້ອຍນີ້ກໍບໍ່ພໍໃຈ ເຈົ້າຊິເອົາລູກເຈົ້າໄປ. ການທີ່ວ່າບຸນມີໄປນັ້ນ ມັນເປັນການຈາກໄປເປັນປີເປັນເດືອນ ມັນເສຍຄວາມຕ້ອງການຂອງຂ້ອຍໄປຫຼາຍຫຼວງ ແລ້ວກໍເວລາເຮັດໄຮ່ເຮັດນາ ແມ່ນຜູ້ໃດຊິມາເຮັດນຳຂ້ອຍ? ໂອ້ ເຈົ້າຢ່າເຫັນປະໂຫຍດແຕ່ໃນປັດຈຸບັນຫຼາຍ ເຈົ້າຕ້ອງເຫັນປະໂຫຍດໃນອະນາຄົດຂອງລູກຂອງເຮົາແດ່. ເລື່ອງເຈົ້າເວົ້ານີ້ກໍແມ່ນຢູ່ ແຕ່ວ່າໃຫ້ເຈົ້າຄິດເບິ່ງຄັກໆ ເມື່ອເວລາເຈົ້າສົ່ງລູກເຈົ້າເຂົ້າໄປໃນເມືອງແລ້ວ ແມ່ນຜູ້ໃດຊິມາເຮັດໄຮ່ໃສ່ນາໃຫ້ເຈົ້າກິນ? ຫຼືເຈົ້າບໍ່ກິນເຂົ້າບໍ ເວລາລູກເຈົ້າບໍ່ຢູ່? ທຸກຄົນຢູ່ໃນໂລກນີ້ກໍຕ້ອງກິນເຂົ້າ ແຕ່ວ່າຜູ້ເປັນພໍ່ເປັນແມ່ກໍຕ້ອງທຳງານເພື່ອລູກ ເພື່ອຢາກໃຫ້ລູກນີ້ໄດ້ດັບໄດ້ດີ ແມ່ນບໍ່ລະເຖົ້າ? ແມ່ນຢູ່ເຖົ້າເອີຍ ພວກເຮົາໄດ້ສົ່ງລູກເຮົາໄປຮຽນໃນໄລຍະໜຶ່ງ ຖ້າມັນກັບມາແລ້ວກໍສ່ຳວ່າມັນໄດ້ທຶນກ້ອນໜຶ່ງມາໄວ້ລະເຖົ້າ. ເອີ ແມ່ນແລ້ວ. ຂ້ອຍຢາກຫົວຢູ່ເລີຍ ມີຢ່າງຄົນບໍ່ມີເງິນຊິມີທຶນ. ແມ່ນຫັ້ນລະເຖົ້າ. ຂ້ອຍບໍ່ພໍໃຈໃນຄວາມຄິດຂອງເຈົ້າເນາະ. ແມ່ນ ຂ້ອຍກໍບໍ່ພໍໃຈຄືເຈົ້າວ່າຫັ້ນລະ. ເອົາລະ ເຖິງຫາກວ່າໝູ່ພວກເຈົ້າບໍ່ພໍໃຈກໍຢ່າ ແຕ່ວ່າຂ້ອຍພໍໃຈແລ້ວ. ຂ້ອຍຫວັງຢາກຈະໃຫ້ລູກຂອງຂ້ອຍເນີ້ຍ ມີຄວາມຮູ້ໄປອີກໃນພາຍພາກໜ້າ. ຖ້າຢ່າງນັ້ນຂ້ອຍກໍຊິຟ້າວເມືອບ້ານຂອງຂ້ອຍ ຂ້ອຍກໍຊິໄດ້ອຳລາບາຈາກ. ໂອ້ ໄປ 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 ບໍ່ຫ່ວງ ໄປ ບໍ່ຫ່ວງ ບໍ່ຫ່ວງລະ. ໃຫ້ລູກເຕົ້າເວົ້າອັນນີ້ ເວົ້າເອົາກັນຊະລູກຫຼ້າເອີຍ. ອ້າຍນະ ຢ່າໄປຖືໄປສາເດີ ພໍ່ແມ່ເພິ່ນລົມຈັ່ງຊັ້ນນະ. ເຖິງແມ້ວ່າພໍ່ແມ່ເພິ່ນຊິດ່າຊິວ່າຈັ່ງໃດ ຄວາມອົດທົນໂຕນັ້ນ ມັນຊິເປັນປະໂຫຍດແກ່ເຮົາສອງຄົນ. ອ້າຍຢ່າຈະໄປຖືເດີ. ບົວຈັນເອີຍ ກ່ອນຊິຈາກນັດນ້ອງ ອ້າຍເປັນຫ່ວງບໍ່ມີຫາຍ ສາຍຄໍເອີຍ ບໍ່ຢາກໄກພໍໜ້ອຍ. ນ້ອງກໍຫ່ວງອ້າຍສຸດຫົວໃຈຄືກັນ ແຕ່ວ່າສາຍໃຈຂ້ອຍຕົນພີ່ຊາຍຕ້ອງຈຳຫ່າງ. ສາວຄຳນາງເຈົ້າຢ່າໄດ້ໂສກເສົ້າ ບັດຍາມອ້າຍໄດ້ຫ່າງໄກ. ອ້າຍຈາກນ້ອງມື້ນີ້ ຫວັງໄປສູ່ການສຶກສາ ເລື່ອງຫຼັກການທຳນາ ກະເສດຕະການເພິ່ນສອນຊີ້. ແລ້ວບັດນີ້ຄັນແມ່ນບົວລະບວນສຽງ ແນວໃດຄູ່ທຸກຢ່າງ ຊິຄືນມາຫານາງ ບໍ່ປ່ຽນໃຈຈາກເຈົ້າ ເຊົາຖອນຢ່າໜຽວວອນ. ຄັນມັນຈົບຮຽບຮ້ອຍໃນລະຫວ່າງການສຶກສາ ອ້າຍຊິກັບມາທຳນາ ມອມພະນາງຈົ່ງຄອຍອ້າຍ. ບົວຈັນເອີຍ ການທີ່ອ້າຍຈາກນ້ອງໄປເທື່ອນີ້ ກະຫວັງວ່າຊິໄປຮຽນຫຼັກການມາ ກັບມາເພື່ອສ້າງສາອະນາຄົດຂອງເຮົາໃຫ້ຮຸ່ງເຮືອງຕໍ່ໄປນັ້ນເອງລະນ້ອງເອີຍ. ແມ່ນແລ້ວລະອ້າຍ ນ້ອງເອງກໍບໍ່ຫ້າມອ້າຍດອກ. ນ້ອງນະ ກ່ອນອ້າຍຊິຈາກໄປ ເພື່ອວ່າຫົວໃຈຂອງນ້ອງນີ້ມັນຫຼຸດອອກຈາກຮ່າງກາຍຂອງນ້ອງ. ແຕ່ວ່າເຖິງຊິດົນປານໃດ ນ້ອງກໍຍັງຄອຍຖ້າອ້າຍໄດ້ຢູ່. ກ່ອນອ້າຍຊິຈາກໄປ ບົວຈັນກໍບໍ່ມີສິ່ງໃດຊິມອບໃຫ້ອ້າຍ ມີຕັ້ງແຕ່ດອກກຸຫຼາບດອກດຽວ ນ້ອງຊິຝາກເປັນຂວັນໃຈ. ດີເລີຍນ້ອງເອີ ຍ. ຄົງບໍ່ນານຈະຫວນຍ້ອນມາພົບກັນ ຈາກກັນໄປ ຫຼືໄທຢ່າລືມຫຼົງ ຈາກວັນນີ້ກໍຄົງພົບວັນໜ້າ ຫາກຄິດເຖິງເບິ່ງດາລາ ເບິ່ງດວງຈັນ ສາຍຕາເຮົາຈະພົບກັນໃນຈັນທາ. ໂອ້ ລາ ຂໍລາໄປກ່ອນເດີ. ໃນຕອນນີ້ທາງບຸນມີກະຮຽນໄດ້ ປັນຍາໄວຮຽນເກັ່ງ ແມ່ນຊິສອບແມ່ນຊິເສັງ ບໍ່ມີທາງອ່ອນແຕ້ມ ຈົນຄູຍ້ອງແຕ່ຜູ້ດຽວ. ແຕ່ເປັນໜ້າເສຍໃຈແທ້ ບໍ່ມີເງິນຊິໃຊ້ຈ່າຍ ໄປຂໍພໍ່ເພິ່ນຊິໃຫ້ພໍໄດ້ແດ່ບໍ່ນໍ? ຄ່າເຮືອຄ່າຮຽນນັ້ນກະເສຍຫຼາຍ ໄປຂໍພໍ່ຢູ່ບ້ານຊິຫາໃຫ້ສ່ຳໃດ? ຫຼັງຈາກບຸນມີໜີຈາກບ້ານ ບໍ່ມີໃຜຊິມາຊ່ອຍ ປະໃຫ້ພໍ່ແມ່ເຖົ້າໆທຳສ້າງຢູ່ກິນ. ໜ້ອຍໜຶ່ງນັ້ນມີຄົນຫຼວງເຂົາມາ ຖືຈົດໝາຍຊິປ້ອນມືເຖິງເຖົ້າ ຂໍ້ຄວາມຕົ້ນຈົດໝາຍລູກຊາຍສັ່ງ ການສອບເສັງໄດ້ສົມຫວັງ ກະຊິໄດ້ຂຶ້ນຫ້ອງເທີມໜ້ານີ້ບໍ່ດົນ. ເສື້ອແລະໂສ້ງບໍ່ມີແນວຊິໄດ້ນຸ່ງ ພໍ່ແມ່ເຮົາຢູ່ບ້ານຊິຫາໃຫ້ບໍ່ລະເງິນ ບຸນມີເອີຍ. ນີ້ເຖົ້າ ຂ້ອຍກໍໄດ້ຮັບຈົດໝາຍຈາກທ້າວບຸນມີ ວ່າຕ້ອງການເງິນຄຳໄປຊື້ໂສ້ງຊື້ເສື້ອ. ເຮົາຊິເຮັດຈັ່ງໃດລະ ເຮີເຖົ້າເອີຍ? ໂອ້ຍ ຂ້ອຍກໍອຸກຢູ່ຄືກັນນີ້ລະ ເລື່ອງເງິນເລື່ອງທອງນີ້ ຈັກຊິໄປຫາທາງໃດລະ. ເຮົາຕ້ອງຫາທາງໃດທາງໜຶ່ງໃຫ້ຈົນໄດ້ລະເຖົ້າເອີຍ. ໂອ້ ສະບາຍດີພໍ່ເຖົ້າ ແມ່ເຖົ້າ. ສະບາຍດີ ສະບາຍດີ. ພາກັນຈົ່ມພີ່ສັງຢູ່ດຽວນີ້? ກໍຈົ່ມໃນເລື່ອງເງິນຄຳນີ້ລະ ໂອ້ ສົ່ງໄປໃຫ້ລູກຂອງຂ້ອຍ. ດຽວນີ້ທ້າວບຸນມີລາວດີຫຼາຍເດ້ ໄດ້ຍິນຂ່າວ ລາວສອບລາວເສັງກະ ຄູບາກໍຍົກຍ້ອງສັນລະເສີນລາວຢູ່. ໂອ້ຍ ຂ້ອຍກະ ບຸນຄຸນຂອງລາວຢູ່ ຢາກມີລູກຊາຍຄືເຈົ້າເດ້ພໍ່ເຖົ້າເອີຍ. ບໍ່ຮູ້ວ່າຊິເຮັດຈັ່ງໃດດຽວນີ້ ເອົາປ່ຽນກັນຊະເປັນຫຍັງລະ? ປ່ຽນຍັງບໍ່ໄດ້ ແຕ່ວ່າບຸນມີນັ້ນ ລາວມີຄູ່ໝັ້ນແລ້ວ. ໂອ້ ມີຄູ່ໝັ້ນແລ້ວ. ແລ້ວຊິເຮັດຈັ່ງໃດລະເຮີເຖົ້າ ລູກຂອງເຮົານີ້ຈັ່ງຊິໄດ້ເງິນ? ເຮົາຕ້ອງຫາເງິນແນວໃດແນວໜຶ່ງນະ ສົ່ງໃຫ້ລູກຂອງເຮົາ ຫຼືເຮົາຊິໃຫ້ລູກເຮົາປາເປື່ອຍຢູ່ຊັ້ນບໍ? ຂ້ອຍກໍຄິດຢູ່ ສຳລັບວ່າເງິນນະ ເງິນທີ່ເຮົາຂາຍຄວາຍນະ ໃຊ້ໝົດແລ້ວ ເຫຼືອທີ່ດິນໜ້ອຍໆ ຂ້ອຍກໍແພງໄວ້ໃຫ້ບຸນມີນັ້ນລະ ເພື່ອຢາກຈະໃຫ້ມັນ ຫຼືວ່າຂ້ອຍນີ້ຊິຄິດວ່າຊິເອົາທີ່ດິນນີ້ບໍ່ໄປຈຳ ເຈົ້າຄິດຊ່ອຍຂ້ອຍເບິ່ງດູ. ບ້າ ພໍ່ເຖົ້າເອີຍ ຂ້ອຍກໍບໍ່ຄິດເຫັນໃຜໃນລະຫວ່າງເນີ້ຍ ກໍເນື່ອງຈາກວ່າແມ່ຂອງນາງບົວຈັນນະ ເພິ່ນເປັນຄົນຮັ່ງຢູ່ເລີຍດຽວນີ້. ແມ່ນຢູ່ ແລ້ວຂ້ອຍຄິດວ່ານະ ດຽວຊິເອົາທີ່ດິນນີ້ໄປຈຳເມຍຂອງທ້າວເພັງນັ້ນ. ຂ້ອຍກໍເຫັນດີຄືກັນລະເຖົ້າເອີຍ. ຖ້າຊັ້ນຂ້ອຍກໍຊິໄປຈັກຄາວກ່ອນເດີ ໄປຮຽນແມ່ນາງບົວຈັນຈັກຄາວກ່ອນເດີ. ລອງໄປເບິ່ງດູເຖົ້າ. ພໍແຕ່ຍາຍວ່າແລ້ວ ຊິຟ້າວຟັ່ງລົງເຮືອນ ຊິໄປຂໍຢືມເງິນຈາກແມ່ນາງຈັນແພ ເພື່ອຊິເອົາມາໃຫ້ກັບບຸນມີລູກອ່ອນ ຄັນບໍ່ໄປກໍບໍ່ໄດ້ ສົງສານຫຼ້າແມ່ນບ່າວບາງ. ຊ້າບໍ່ໄດ້ ຊິລີບດ່ວນໄປສາ ຍາຍຊະລາຄົນດີ ຊິດ່ວນໄປບໍ່ມີຊ້າ. ຂ່າວວ່າອ້າຍບຸນມີໂຮງຮຽນເກັ່ງເດ້ ແຕ່ວ່າຄົນງາມອີກ ເຮັດຈັ່ງໃດນ້ອງຈັ່ງຊິໄດ້ຄືເອື້ອຍກັນລະ? ໂອ້ ບໍ່ຕ້ອງອິດສາຂ້ອຍດອກ ຫາກວ່າຂ້ອຍໄດ້ກໍຄືເຈົ້າໄດ້ຫັ້ນລະ ຄົນບ້ານໜຶ່ງເມືອງດຽວ ຜູ້ຊາຍຜູ້ງາມໆກວ່າບຸນມີກໍມີຖົມເທໄປນາ. ມື້ນີ້ຂ້ອຍດີໃຈຫຼາຍ ຂ້ອຍຊິຮ້ອງເພງໃຫ້ໝູ່ເຈົ້າຟັງເດີ. ແມ່ນລະລະ ເຮົາຊິເອົາກຳລັງໃຈຊ່ອຍເອື້ອຍ. ຄ່ຳລົງແສງຈັນສອດສ່ອງນະພາ ພູຄັນທິວາລາຕີແສນງາມ ດົນຕີບັນເລງສຽງເພງກ່ອມຂວັນ ດັ່ງໜຶ່ງສະຫວັນວິມານຄາຢູ່ ໜຸ່ມສາວຄູ່ກັນເດີນຫຼິ້ນລິມຂອງ ຫາກໄດ້ສົມປອງຄຽງຄອງໝັ້ນຢູ່ ດວງໃຈຊື່ຕົງຮັກດຽວຍອດສູງ ຢູ່ຄູ່ຟ້າດິນຈົນສິ້ນແສງສຸລິຍາ ຫາກໃຜມາແດນຖິ່ນແຄວ້ນແສນສູງ ເໝືອນສິ້ນຄວາມທຸກ ສຸກສັນບານອຸລາ ແມ່ນໄດ້ຈາກລາ ແຕ່ປາດຖະໜາຄະເນຶງເຖິງຢູ່ທຸກວັນ ວຽງຈັນນີ້ນໍງາມເດັ່ນນັກໜາ ໂລກເຂົາລືຊາວ່າເມືອງສະຫວັນ ຫາກໄດ້ມາເຢືອນເໝືອນເປັນຄວາມຝັນ ໂອ້ ເມືອງວຽງຈັນ ຕິດພັນຫົວໃຈບໍ່ລືມ. ສະໜຸກຈັງເລີຍ ມ່ວນຫຼາຍເດ້ ຈັນນີ້ນະ. ມ່ວນຫຼາຍເນາະ ມ່ວນຫຼາຍແທ້ໆ. ຮະ? ໂອ້ ມີແຕ່ຜູ້ງາມໆແທ້ນ້ອງສາວ. ເຈົ້າຢ່າມາຈັບຂ້ອຍເດ້ ຂ້ອຍນະມີແຟນແລ້ວ ອີກຈັກໜ່ອຍຂ້ອຍບອກອ້າຍບຸນມີມາຕີເຈົ້າເດ້. ເອີຍ ນີ້ມັນໝູ່ບ້ານພວກຜູ້ສາວບ້ານຂອງຂ້ອຍນະນີ້ນະ ເຈົ້າຊິມາເຮັດລວນລາມແບບນີ້ບໍ່ໄດ້. ເອົ້າ ດຽວຖ້າບຸນມີມາ ຖ້າບຸນມີຈະເຕະເຈົ້າເດ້. ບຸນມີຫວາ? ເອີ ບໍ່ຍາກ ເລື່ອງບຸນມີຫັ້ນນາ ເຮົານີ້ມັນເປັນກັນອັນໜຶ່ງອັນດຽວກັນນິດໆໜ້ອຍໆດອກ. ໂອ້ຍ ມຶງຢ່າຕ້ອງຄຸຍ ມຶງບໍ່ຕ້ອງຄຸຍ ຫາກບຸນມີມາ ມຶງຊິໄດ້ໂດນເຕະ. ນັ້ນ ບໍ່ ລະວັງເຖາະ ຄັນອ້າຍບຸນມີມາ ຂ້ອຍຊິຟ້ອງອ້າຍບຸນມີໃຫ້ຕີເຈົ້າໃຫ້ເບິ່ງ. ໂອ້ຍ ຢາກຫົວຫຼາຍ. ນີ້ນະ ນີ້ນະ. ອ້າວ ແມ່ນອີ່ຫຍັງກັນນີ້ນະ? ຮະ? ອ້າຍບຸນມີມາແລ້ວ. ແມ່ນອີ່ຫຍັງ? ເຈົ້າໄປເຮັດອີ່ຫຍັງໃຫ້ໃຜ? ໂອ້ຍ ຈັບໜ້ອຍນະ ອ້າຍບຸນມີມາແລ້ວ. ບຸນມີຫວານ້ອງຈັນ? ບຸນມີ ອ້າຍດີໃຈແທ້. ໂອ້ຍ ລາ ເດີ ມາແລ້ວ. ໂອ້ ອ້າຍເປັນຈັ່ງໃດ? ໄດ້ຍິນຂ່າວວ່າອ້າຍຊິມາມື້ນີ້ ອ້າຍກໍມາພໍດີເນາະ. ຄຶດຮອດ ຄຶດຮອດ. ບົວຈັນເອີຍ ມື້ນີ້ມາເຫັນນ້ອງ ຫົວໃຈຊາຍມາແສນຊື່ນ. ບົວຈັນດີໃຈ ດີໃຈອ້າຍມື້ນີ້. ຍາມເມື່ອອ້າຍຈາກເຈົ້າ ຝັນເຫັນໜ້າຢູ່ສູ່ຄືນ. ແມ່ນບໍ່? ມື້ນີ້ມາພົບພໍ້ອ້າຍ ຊື່ນພະໄທຫຼາຍ ຫົວໃຈຊາຍມ່ວນຍິນໃນຕອນນີ້. ອ້າຍ ນ້ອງດີໃຈ ດີໃຈ ໄດ້ຍິນຂ່າວວ່າອ້າຍຊິມານະ ມື້ນີ້ອ້າຍກໍມາພໍດີ. ອ້າຍຄື ອ້າຍກໍຄືກັນກັບນ້ອງນັ້ນລະນ້ອງເອີຍ ໄປກິນເຂົ້າກໍບໍ່ໄດ້. ໂອ້ ສະບາຍດີ. ເອີ ສະບາຍດີ. ແມ່ ອ້າຍບຸນມີເພິ່ນໄປຮຽນ ເພິ່ນກັບມາແລ້ວລະ. ເອີ ລະກະບຸນມີ ຫຍັບອອກໄກໆລູກສາວຂ້ອຍຈັກໜ່ອຍກໍໄດ້. ອັນນາງຈັນນີ້ນະ ບໍ່ແມ່ນສຳລັບເຈົ້າ. ເຈົ້ານັ້ນນະ ຢ່າມາທຳມາຍາຊິຫຼອກລວງລູກສາວຂ້ອຍອີກຕໍ່ໄປ. ເອະ ຍາແມ່ເປັນຫຍັງຄ່ອຍໄດ້ເວົ້າຈັ່ງຊີ້? ເວົ້າຈັ່ງຊີ້ຕິ ແຕ່ກີ້ແຕ່ກ່ອນເຈົ້າກໍໄດ້ຮັບໝັ້ນກັບນາງຈັນກໍແມ່ນຢູ່ ແຕ່ວ່າດຽວນີ້ນັ້ນນະ ຂ້ອຍບໍ່ຕ້ອງການໃຫ້ນາງຈັນເນຍໄປເວົ້າກັບຄົນທຸກໆຍາກໆ ອັນຄົນບໍ່ມີເງິນຢ່າງເຈົ້າ ແລະຄົນມີໜີ້ເຕັມຫົວ ຂ້ອຍບໍ່ຢາກຈະໃຫ້ລູກຂ້ອຍເວົ້າ. ແຕ່ເຖິງຈັ່ງໃດເຮົາກໍໄດ້ໃຫ້ຄວາມໝັ້ນສັນຍາຕໍ່ກັນໄວ້ແລ້ວເດ້ຍາແມ່. ແມ່ນແລ້ວລະແມ່. ເພິ່ນນະຊິເສຍເງິນໄປໝົດ ທີ່ດິນກະຈຳນຳ ແຕ່ວ່າອ້າຍນະມີຄວາມຮູ້ ກະປຽບວ່າອ້າຍນະມີທຶນໄວ້ກ້ອນໜຶ່ງແລ້ວ ຢ່າຫ້າມຫົວໃຈລູກເລີຍນະແມ່. ມີຄວາມຮູ້ກະຊ່າງ ແມ່ບໍ່ຕ້ອງການຄົນມີຄວາມຮູ້ອັນໃດອັນໃດ ແມ່ຕ້ອງການແຕ່ເງິນ ແມ່ຕ້ອງການຄົນມີເງິນ ແລະ ຄົນມີທີ່ດິນ ຄົນທຸກໆຍາກໆຢ່າງນີ້ ແມ່ບໍ່ຕ້ອງການ ໄປລູກ ໄປ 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 ໜີໄປ ໜີ. ແມ່ຂອງນ້ອງມາກີດກັນຄວາມຮັກຂອງເຮົາຊະແລ້ວ. ອ້າຍກັບນ້ອງນີ້ຄົງຊິບໍ່ໄດ້ຮ່ວມກັນດອກນ້ອງເອີຍ ເພາະວ່າອ້າຍເປັນຄົນຈົນ. ຕົວຂ້າຈົນຕ້ອງທົນຝືນໃຈ ຈະຝາກຮັກໃຜ ກໍເກງຫົວໃຈເຈັບຊ້ຳ ຂ້າເກັ່ງແຕ່ຍິງວ່າຈົນຕ້ອຍຕ່ຳ ເກັ່ງຍິງຈະປະນາມ ຢຽດຫຍາມໃຫ້ອາຍ ຈຶ່ງຫ້າມຫາກຄວາມຮັກທີ່ມີຂຶ້ນ ໂສກສົມທົນຝືນ ກ້ຳກືນນ້ຳຕາຕົກໃນ ຄິດວ່າສັກວັນຍິງຄົງເຫັນໃຈ ຮັກຄົນຈົນໆໄວ້ ເປັນຄູ່ສະເໜ່ຫາ ແລ້ວຂ້ານີ້ຈະມອບກຽດ ຈະອຸທິດຮັກໃຫ້ຈົນໝົດອຸລາ ຈະສ້າງຕົວເພື່ອຍິງທີ່ກະລຸນາ ໃຫ້ຄວາມຮັກຢ່າງເມດຕາ ຕໍ່ຂ້າຈາກໃຈຈິງ ມີໃຜຈັກຄົນຄິດເຫັນໃຈຂ້າ ທີ່ລໍຄອຍຫາ ສະຖານແທ້ຈາກຍິງ ແມ່ນມີ ຂ້າຍອມມອບທຸກໆສິ່ງ ຂໍພຽງແຕ່ຍອດຍິງ ຈະລວງໃຫ້ຊົມ. ນັບມາຫຼາຍປີແລ້ວ ລະດູການກະເລີຍຜ່ານ ຊາວບ້ານໂຊກໄດ້ຮັບຄວາມກັນດານ ເກີດແຫ້ງແລ້ງ ຝົນຟ້າກະບໍ່ມີ ປະຊາຊົນຊາວບ້ານກັນດານໄຂ້ຫວັດໃຫຍ່ ບາງຄົນເກີດພະຍາດຮ້າຍ ຕິດເລື່ອຍກະຕໍ່ກັນ ລາງຄົນນັ້ນມີແຕ່ໄຫ້ເຫຼືອໃຈເດ້ ໄຂ້ບໍ່ສ່ວງ ຢາບໍ່ມີຊິແກ້ ຊິຕາຍຖິ້ມຈັ່ງໝາ ສວນແລະນາໄດ້ປະຖິ້ມ ໄລ່ໄປກະປະປ່ອຍ ເຮັດຈັ່ງໃດເນາະບັດນີ້ ມາຈົນແທ້ວ່າໝູ່ເຮົາ ທ່ານເອີຍ. ພີ່ນ້ອງພວກເຮົາ ຄູ່ມື້ນີ້ພວກເຮົານີ້ ເປັນຫຍັງຈັ່ງອຶດຈັ່ງຢາກ ຟ້າຝົນແລ້ງ ໄຮ່ນາຂອງເຮົາ ເຂົ້າໃນນາຕາຍໝົດ ທັງເຈັບທັງເປັນ ຕາຍໄປຫຼາຍຜູ້ຫຼາຍຄົນ ຈັ່ງເຖົ້າຂັນຕີຈັ່ງຊີ້ກໍຕາຍໄປແລ້ວ. ໂອ້ຍ ແມ່ນຄວາມເຈົ້າລະພໍ່ລຸງ ການແຫ້ງແລ້ງນີ້ ຄິດເບິ່ງມື້ເຊົ້ານີ້ຂ້ອຍລົງໄປນາ ໄປເບິ່ງເຂົ້າໃນນາຂອງຂ້ອຍ ຮູ້ສຶກວ່າແດດນັ້ນມັນຂົ້ວຫຼາຍ ເຂົ້າໃນນາຂ້ອຍຈົນວ່າລົ້ມລົງເບິດ ຍ່າງລົງທົ່ງ ນ້ຳຫາຊິໃຫ້ງົວໃຫ້ຄວາຍກິນກໍບໍ່ມີ ແມ່ນບໍ່ເຈົ້າວ່າ? ນີ້ໝູ່ເຈົ້າພີ່ນ້ອງ ບ້ານເຮົາມັນເກີດແຫ້ງແລ້ງຫຼາຍ ຜູ້ເຄີຍທີ່ມີເງິນ ຈັ່ງທ້າວເພັງຈັ່ງຊີ້ ລາວມີເງິນມີຄຳ ດຽວນີ້ກໍພອຍທຸກຍາກໄປນຳກັນ ບໍ່ມີໃຜມີຈັກຄົນບ້ານເຮົາ. ມາ ພີ່ນ້ອງເອີຍ ຂ້ອຍວ່າບ້ານເຮົານີ້ມັນຕົກວ່າງຕົກຄາວ ຊະຕາບ້ານຂາດ ພໍມາເປັນຈັ່ງຊີ້ ເທິງແຫ້ງເທິງແລ້ງ ແຫ້ງແລ້ງແລ້ວກໍບໍ່ແລ້ວ ບ້ານເມືອງກໍຜູ້ຜູ້ຄົນກໍລົ້ມປ່ວຍ ເກີດໂລກ ໂອ້ຍ ດຽວນີ້ເຮົາເປັນຈັ່ງໃດ ພວກເຮົາເປັນຈັ່ງໃດ ໂອ້ ເປັນຄືກັນນັ້ນລະ. ມື້ນີ້ບຸນມີກັບມາບ້ານ ຫວັງມາຢາມພໍ່ແລະແມ່ ພໍແຕ່ນ້ອຍເຂົ້າບ້ານ ທາງທ້າວຫາກຕ່າງໃຈ ເຫັນເປັນຊົງເສົ້າໆ ຜິດຫຼັງບໍ່ຄືເກົ່າ. ອັນນີ້ຫຼືວ່າພວກໝູ່ເຈົ້າຫາກມີເລື່ອງໃດ ອົດພໍໄຂວາຈາບອກຕໍ່ເຮົາພໍແກ່. ໂອ້ ບຸນມີມາແລ້ວ. ໂອ້ ຊາຍເທົ່ານີ້ມາ ແລ້ວ ອັນນີ້ ມາພໍດີ. ບ້ານເຮົາເປັນຫຍັງຄືຈັ່ງມາເສົ້າງ່ວງເຫງົາກັນແທ້ນີ້ຮະ? ຄືດຽວນີ້ລູກ ບ້ານຂອງເຮົານະມັນແຫ້ງມັນແລ້ງ ພະຍາດກໍຕິດຕໍ່ໄປ ນັບແຕ່ເຈົ້າໜີຈາກບ້ານໄປລູກເອີຍ. ມື້ວານນີ້ກໍໄດ້ຍິນຂ່າວວ່າຕາຍສອງຄົນ ເພາະວ່າເງິນຊິຊື້ຢູ່ຊື້ຢາກໍບໍ່ມີ ຈັກຊິເຮັດຈັ່ງໃດ ການແຫ້ງການແລ້ງນີ້ລະມັນມາທັບຖົມ ເງິນຊື້ເຂົ້າກິນແດ່ ຊິຫາຊື້ຢາມາປົວລູກປົວເຕົ້າກໍບໍ່ມີ. ໂອ້ ບາດນີ້ພໍ່ແມ່ພີ່ນ້ອງທັງຫຼາຍບໍ່ຕ້ອງພາກັນຕົກໃຈດອກ. ຊິເວົ້າໃຫ້ຟັງ. ເຮັດຈັ່ງໃດ ເຮັດຈັ່ງໃດ? ເລື່ອງການທີ່ວ່າບ້ານເຮົາມັນແຫ້ງມັນແລ້ງນີ້ ຢ່າສູ່ພາກັນຕົກອົກຕົກໃຈ ຕ້ອງພາກັນແຂງຂັນ ເຮັດຫົວໃຈໃຫ້ມັນແຂງແຮງຂຶ້ນ ແລ້ວກໍພາກັນຮ່ວມແຮງຮ່ວມໃຈກັນສ້າງສາ ປັ້ນຄັນນາໃຫ້ມັນໃຫຍ່ໆ ຂຸດຮ່ອງລະບາຍນ້ຳເຂົ້ານາໃຫ້ມັນເຂົ້າອອກໄດ້ຕາມການເວລາ. ເລື່ອງເຈັບເລື່ອງເປັນນີ້ກໍເນື່ອງຈາກວ່າບ້ານເຮົາມັນຢູ່ຫ່າງໄກຈາກຄວາມຈະເລີນ ພວກເຮົາກໍຕ້ອງຮ່ວມແຮງຮ່ວມໃຈກັນອີກຂັ້ນໜຶ່ງ ໂດຍການທີ່ໄປຕັດໄມ້ມາເຮັດໂຮງໝໍຂຶ້ນໃນບ້ານເຮົາ ແລ້ວກໍໄປຂໍນາຍໝໍຈາກທາງການເພິ່ນ ໃຫ້ເພິ່ນສົ່ງມາປະຈຳໄວ້ບ້ານເຮົາ ແລ້ວຫາກວ່າຜູ້ໃດເຈັບເປັນຂຶ້ນມາ ກໍຊິໄດ້ຊ່ອຍເຫຼືອກັນທັນເວລາ ບ້ານເຮົາກໍຊິໄດ້ມີຕັ້ງແຕ່ຄວາມສຸກຄວາມຈະເລີນຕໍ່ໄປ ແມ່ນບໍ່ພີ່ນ້ອງ? ເອົາ ໄປ ໄປເຮັດໄຮ່ເຮັດນາ ບໍ່ຕ້ອງໂສກເສົ້າ. ຄັ້ນຕໍ່ມາຊາວບ້ານສູ່ກໍເລີຍໄດ້ອຸດົມເດດໂດຍສະຫວັດ ບໍ່ໄດ້ຂັດເຄືອງເລີຍ ໄຮ່ນາສວນພ້ອມ ການເຈັບໄຂ້ມີໝໍປົວໄດ້ງ່າຍ ມີພໍ່ຄ້າພໍ່ຂາຍຍິງຊາຍຖ້ວນໜ້າ ກະລຸງປ້າໝູ່ເຮົາ ຫຼຽວເບິ່ງເຂົ້າໃນນາກະຂຽວອ່ອນ ປະຊາຊົນພີ່ນ້ອງພາກັນຫ້າວຊື່ນຊົມ ບໍ່ມີຈົນພໍນ້ອຍແນວໃດຊິພໍນ້ອຍ ການເຈັບເປັນພະຍາດໄຂ້ຊິພໍໄດ້ວ່າຊ່ວຍກັນທ່ານເອີຍ. ມາຮອດແລ້ວ. ການສຶກສານີ້ລະເດີ ເປັນເຄົ້າຄືກ້ອນໃຫຍ່ທຶນເຮົາ ເຍົາວະຊົນທັງຫຼາຍ ຈົ່ງຮ່ຳຮຽນຂຽນໄດ້ ສຶກສາດີມີເງິນໃຊ້ໄດ້ລາຄາ ສົມຄວາມເພິ່ນໄດ້ວ່າ ຊິເປັນນາຍ ແລະ ພໍ່ຄ້າ ຈະເລີນກ້າວຝ່າຍຮຽນ ກຽດສັກສີຂອງລາວນັ້ນ ຢ່າສະໃຫ້ມັນເປື້ອນ ສົມຜົນກ່າວລາວຍືນຍົງ ລາວເຮົາຄົງຖາວອນ ຍິ່ງຈະເລີນເຫີນໄດ້ ປຽບປະໄມຄືຈັ່ງທ້າວບຸນມີ ໄດ້ຮຽນເກັ່ງວິຊາການທຸກດ້ານ ຮຽນໄດ້ຄູ່ສ່ວນ ແມ່ບົວຈັນກໍເລີຍຍໍວ່າໃຫ້ລູກສາວເອີຍ ເສຍຄວາມພຳ ຄັນກິນດອງກັນມື້ນີ້ ຈະເລີນກ້າສູ່ສຸແນວ ທ່ານເອີຍ. ບຸນມີເອີຍ ແຕ່ກ່ອນນັ້ນແມ່ບໍ່ຮູ້ກະໄດ້ເລື່ອງການສຶກສາ ບັດເຈົ້າໄປຮຽນມາຈັ່ງແມ່ນດີເນາະທ້າວ ແມ່ໄດ້ຜິດຜິດແລ້ວ ຂໍອະໄພນຳເຈົ້າແດ່ຄຳເອີຍ ຄວາມເລັກໆນ້ອຍໆ ມາທ້າວໃຫ້ອະໄພ ໃນມື້ນີ້ແມ່ຊິຍໍລູກສາວໃຫ້ເປັນຜົວເມຍແທນທາງເດີຫຼານໆ ພາກັນຢູ່ສຶກສາ ມາທ້າວ. ໃນຕອນນີ້ທາງບຸນມີກະຮຽນໄດ້ ປັນຍາໄວຮຽນເກັ່ງ ແມ່ນຊິສອບແມ່ນຊິເສັງ ບໍ່ມີທາງອ່ອນແຕ້ມ ຈົນຄູຍ້ອງແຕ່ຜູ້ດຽວ. ແຕ່ເປັນໜ້າເສຍໃຈແທ້ ບໍ່ມີເງິນຊິໃຊ້ຈ່າຍ ໄປຂໍພໍ່ເພິ່ນຊິໃຫ້ພໍໄດ້ແດ່ບໍ່ນໍ? ຄ່າຮຽນນັ້ນກະເສຍຫຼາຍ ໄປຂໍພໍ່ຢູ່ບ້ານຊິຫາໃຫ້ສ່ຳໃດ? ຫຼັງຈາກບຸນມີໜີຈາກບ້ານ ບໍ່ມີໃຜຊິມາຊ່ອຍ ປະໃຫ້ພໍ່ແມ່ເຖົ້າໆທຳສ້າງຢູ່ກິນ. ໜ້ອຍໜຶ່ງນັ້ນມີຄົນຫຼວງເຂົາມາ ຖືຈົດໝາຍຊິປ້ອນມືເຖິງເຖົ້າ ຂໍ້ຄວາມຕົ້ນຈົດໝາຍລູກຊາຍສັ່ງ ການສອບເສັງໄດ້ສົມຫວັງ ກະຊິໄດ້ຂຶ້ນຫ້ອງເທີມໜ້ານີ້ບໍ່ດົນ. ເສື້ອແລະສົ້ງບໍ່ມີແນວຊິໄດ້ນຸ່ງ ພໍ່ແມ່ເຮົາຢູ່ບ້ານຊິຫາໃຫ້ບໍ່ລະເງິນ ບຸນມີເອີຍ. ນີ້ເຖົ້າ ຂ້ອຍກໍໄດ້ຮັບຈົດໝາຍຈາກທ້າວບຸນມີ ວ່າຕ້ອງການເງິນຄຳໄປຊື້ສົ້ງຊື້ເສື້ອ. ເຮົາຊິເຮັດຈັ່ງໃດລະ ຄືເຖົ້າເອີຍ? ໂອ້ຍ ຂ້ອຍກໍອຸກຢູ່ຄືກັນນີ້ລະ ເລື່ອງເງິນເລື່ອງທອງນີ້ ຈັກຊິໄປຫາທາງໃດລະ? ເຮົາຕ້ອງຫາທາງໃດທາງໜຶ່ງໃຫ້ຈົນໄດ້ລະເຖົ້າເອີຍ. ໂອ້ ສະບາຍດີພໍ່ເຖົ້າ ແມ່ເຖົ້າ. ສະບາຍດີ ສະບາຍດີ. ພາກັນຈົ່ມໄປສັງຢູ່ດຽວນີ້? ກໍຈົ່ມໃນເລື່ອງເງິນຄຳນີ້ລະ ໂອ້ ສົ່ງໄປໃຫ້ລູກຂອງຂ້ອຍ. ດຽວນີ້ທ້າວບຸນມີລາວດີຫຼາຍເດ້ ໄດ້ຍິນຂ່າວ ລາວສອບລາວເສັງກະ ຄູບາກໍຍົກຍ້ອງສັນລະເສີນລາວຢູ່. ໂອ້ຍ ຂ້ອຍກະ ບຸນຄຸນຂອງລາວຢູ່ ຢາກມີລູກຊາຍຄືເຈົ້າເດ້ພໍ່ເຖົ້າເອີຍ. ບໍ່ຮູ້ວ່າຊິເຮັດຈັ່ງໃດດຽວນີ້ ເອົາປ່ຽນກັນຊະເປັນຫຍັງລະ? ປ່ຽນຍັງບໍ່ໄດ້ ແຕ່ວ່າບຸນມີນັ້ນລາວມີຄູ່ໝັ້ນແລ້ວ. ໂອ້ ມີຄູ່ໝັ້ນແລ້ວ. ແລ້ວຊິເຮັດຈັ່ງໃດລະ ຄືເຖົ້າ ລູກຂອງເຮົານີ້ຈັ່ງຊິໄດ້ເງິນ? ເຮົາຕ້ອງຫາເງິນແນວໃດແນວໜຶ່ງນະ ສົ່ງໃຫ້ລູກຂອງເຮົາ ຫຼືເຮົາຊິໃຫ້ລູກເຮົາປາເປື່ອຍຢູ່ຊັ້ນບໍ? ຂ້ອຍກໍຄິດຢູ່ ສຳລັບວ່າເງິນນະ ເງິນທີ່ເຮົາຂາຍຄວາຍນະ ໃຊ້ໝົດແລ້ວ ເຫຼືອທີ່ດິນນ້ອຍໆ ຂ້ອຍກໍແພງໄວ້ໃຫ້ບຸນມີນັ້ນລະ ເພື່ອຢາກຈະໃຫ້ມັນ ຫຼືວ່າຂ້ອຍນີ້ຊິຄິດວ່າຊິເອົາທີ່ດິນນີ້ບໍໄປຈຳ ເຈົ້າຄິດຊ່ອຍຂ້ອຍເບິ່ງດູ. ບ້າ ພໍ່ເຖົ້າເອີຍ ຂ້ອຍກໍບໍ່ຄິດເຫັນໃຜໃນລະຫວ່າງເນີ້ຍ ກໍເນື່ອງຈາກວ່າແມ່ຂອງນາງບົວຈັນນະ ເພິ່ນເປັນຄົນຮັ່ງຢູ່ເລີຍດຽວນີ້. ແມ່ນຢູ່ ແລ້ວຂ້ອຍຄິດວ່ານະ ດຽວຊິເອົາທີ່ດິນນີ້ໄປຈຳເມຍຂອງທ້າວເພັງນັ້ນ. ຂ້ອຍກໍເຫັນດີຄືກັນລະເຖົ້າເອີຍ. ຖ້າຊັ້ນຂ້ອຍກໍຊິໄປຈັກຄາວກ່ອນເດີ ໄປຮຽນແມ່ນາງບົວຈັນຈັກຄາວກ່ອນເດີ. ລອງໄປເບິ່ງດູເຖົ້າ. ພໍແຕ່ຍາຍວ່າແລ້ວ ຊິຟ້າວຟັ່ງລົງເຮືອນ ຊິໄປຂໍຢືມເງິນຈາກແມ່ນາງຈັນແພງ ເພື່ອຊິເອົາມາໃຫ້ກັບບຸນມີລູກອ່ອນ ຄັນບໍ່ໄປກໍບໍ່ໄດ້ ສົງສານຫຼ້າແມ່ນບ່າວບາງ. ຊ້າບໍ່ໄດ້ຊິລີບດ່ວນໄປສາ ຍາຍຊະລາຄົນດີຊິດ່ວນໄປບໍ່ມີສາ. ໂອ້ ຍາຍຈັນ ມື້ນີ້ຂ້ອຍໄດ້ຮັບຂ່າວດີເດ້ ຂ້ອຍໄດ້ຍິນວ່າອ້າຍບຸນມີກັບຈາກໄປຮຽນມາ ລາວວ່າຊິມາຢາມ ຊະເຮົາຈັ່ງໃດລະ? ກໍນັ້ນລະຕິ ຂ້ອຍນະດີໃຈ ດີໃຈ ເຂົ້າບໍ່ກິນຂ້ອຍກໍອີ່ມແລ້ວມື້ນີ້ນະ. ໄດ້ຍິນຂ່າວວ່າອ້າຍບຸນມີຊິມາ ເຈົ້າດີໃຈນຳຂ້ອຍ. ແມ່ນລະເອື້ອຍ ແຕ່ວ່າຂ້ອຍນີ້ໄດ້ຍິນຂ່າວວ່າອ້າຍບຸນມີໂຮງຮຽນເກັ່ງເດ້ ແຕ່ວ່າຄົນງາມອີກ ເຮັດຈັ່ງໃດນ້ອງຈັ່ງຊິໄດ້ຄືເອື້ອຍກັນລະ? ໂອ້ ບໍ່ຕ້ອງອິດສາຂ້ອຍດອກ ຫາກວ່າຂ້ອຍໄດ້ກໍຄືເຈົ້າໄດ້ຫັ້ນລະ ຄົນບ້ານໜຶ່ງເມືອງດຽວ ຜູ້ຊາຍຜູ້ງາມໆກວ່າບຸນມີກໍມີຖົມເຖໄປນາ. ມື້ນີ້ຂ້ອຍດີໃຈຫຼາຍ ຂ້ອຍຊິຮ້ອງເພງໃຫ້ໝູ່ເຈົ້າຟັງເດີ. ແມ່ນລະລະ ນ້ອງຊິເອົາກຳລັງໃຈຊ່ອຍເອື້ອຍ. ຄ່ຳລົງແສງຈັນສອດສ່ອງນະພາ ພູຄັນທິວາລາຕີແສນງາມ ດົນຕີບັນເລງສຽງເພງກ່ອມຂວັນ ດັ່ງໜຶ່ງສະຫວັນ ມ່ວນຫຼາຍເນາະ ມ່ວນຫຼາຍແທ້ໆ. ຮະ? ໂອ້ ມີແຕ່ຜູ້ງາມໆແທ້ນ້ອງສາວ. ເຈົ້າຢ່າມາຈັບຂ້ອຍເດ້ ຂ້ອຍນະມີແຟນແລ້ວ. ອີກຈັກໜ່ອຍຂ້ອຍບອກອ້າຍບຸນມີມາຕີເຈົ້າເດ້. ເອີຍ ນີ້ມັນໝູ່ບ້ານພວກຜູ້ສາວບ້ານຂອງຂ້ອຍນະນີ້ນະ. ເຈົ້າຊິມາເຮັດລວນລາມແບບນີ້ບໍ່ໄດ້. ໂອ້ ດຽວຖ້າບຸນມີມາ ຖ້າບຸນມີຈະເຕະເຈົ້າເດ້. ບຸນມີຫວາ? ເອີ. ບໍ່ຍາກ ເລື່ອງບຸນມີນັ້ນທະນາ ເຮົານີ້ມັນເປັນກັນອັນໜຶ່ງອັນດຽວກັນນິດໆໜ້ອຍໆດອກ. ໂອ້ຍ ມຶງຢ່າຕ້ອງຄຸຍ ມຶງບໍ່ຕ້ອງຄຸຍ. ຖ້າບຸນມີມາ ມຶງຊິໄດ້ໂດນເຕະ. ນັ້ນ ບໍ່ ຟັງຂ້ອຍ ຄັນອ້າຍບຸນມີມາ ຖ້າຂ້ອຍຊິຟ້ອງອ້າຍບຸນມີໃຫ້ຕີເຈົ້າໃຫ້ເບິ່ງໜ້ອຍ. ໂອ້ຍ ຢາກຫົວຫຼາຍ. ນີ້ນະ ນີ້ນະ. ອ້າວ ແມ່ນອີ່ຫຍັງກັນນີ້ນະ? ຮະ? ອ້າຍບຸນມີມາແລ້ວ. ແມ່ນອີ່ຫຍັງ? ເຈົ້າໄປເຮັດອີ່ຫຍັງໃຫ້ໃຜ? ໂອ້ຍ ຈັບໜ້ອຍນະ. ອ້າຍບຸນມີມາແລ້ວ. ບຸນມີຫວາເນາະ? ບຸນມີ ອ້າຍດີໃຈແທ້. ໂອ້ຍ ລາເດີ ມາແລ້ວ. ໂອ້ ອ້າຍເປັນຈັ່ງໃດ? ໄດ້ຍິນຂ່າວວ່າອ້າຍຊິມາມື້ນີ້ ອ້າຍກໍມາພໍດີເນາະ. ຄຶດຮອດ ຄຶດຮອດ. ບົວຈັນເອີຍ ມື້ນີ້ມາເຫັນນ້ອງ ຫົວໃຈຊາຍມາແສນຊື່ນ. ບົວຈັນດີໃຈ ດີໃຈອ້າຍມື້ນີ້. ຍາມເມື່ອອ້າຍຈາກເຈົ້າ ຝັນເຫັນໜ້າຢູ່ສູ່ຄືນ. ແມ່ນບໍ່? ມື້ນີ້ມາພົບພໍ້ອ້າຍ ຊື່ນພະໄທຫຼາຍ ຫົວໃຈຊາຍມ່ວນຍິນໃນຕອນນີ້. ອ້າຍ ນ້ອງດີໃຈ ດີໃຈ ໄດ້ຍິນຂ່າວວ່າອ້າຍຊິມານະ. ມື້ນີ້ອ້າຍກໍມາພໍດີ. ອ້າຍຄື ອ້າຍກໍຄືກັນກັບນ້ອງນັ້ນລະນ້ອງເອີຍ ໄປກິນເຂົ້າກໍບໍ່ໄດ້. ໂອ້ ສະບາຍດີ. ເອີ ສະບາຍດີ. ແມ່ ອ້າຍບຸນມີເພິ່ນໄປຮຽນ ເພິ່ນກັບມາແລ້ວລະ. ເອີ ລະກະບຸນມີ ຫຍັບອອກໄກໆລູກສາວຂ້ອຍຈັກໜ່ອຍກໍໄດ້. ອັນນາງຈັນນີ້ນະ ບໍ່ແມ່ນສຳລັບເຈົ້າ. ເຈົ້ານັ້ນນະ ຢ່າມາທຳມາຍາຊິຫຼອກລວງລູກສາວຂ້ອຍອີກຕໍ່ໄປ. ເອະ ແມ່ເປັນຫຍັງຄ່ອຍໄດ້ເວົ້າຈັ່ງຊີ້? ເວົ້າຈັ່ງຊີ້ຕິ ແຕ່ກີ້ແຕ່ກ່ອນເຈົ້າກໍໄດ້ຮັບໝັ້ນກັບນາງຈັນກໍແມ່ນຢູ່ ແຕ່ວ່າດຽວນີ້ນັ້ນນະ ຂ້ອຍບໍ່ຕ້ອງການໃຫ້ນາງຈັນນີ້ໄປເວົ້າກັບຄົນທຸກໆຍາກໆ ອັນຄົນບໍ່ມີເງິນຢ່າງເຈົ້າ ແລະຄົນມີໜີ້ເຕັມຫົວ ຂ້ອຍບໍ່ຢາກຈະໃຫ້ລູກຂ້ອຍເວົ້າ. ແຕ່ເຖິງຈັ່ງໃດເຮົາກໍໄດ້ໃຫ້ຄວາມໝັ້ນສັນຍາຕໍ່ກັນໄວ້ແລ້ວເດ້ຍາແມ່. ແມ່ນແລ້ວລະແມ່ ເຖິງແມ້ວ່າອ້າຍບຸນມີນະ ເພິ່ນນະຊິເສຍເງິນໄປໝົດ ທີ່ດິນກໍຈຳນຳ ແຕ່ວ່າອ້າຍນະມີຄວາມຮູ້ ກໍປຽບວ່າອ້າຍນະມີທຶນໄວ້ກ້ອນໜຶ່ງແລ້ວ ຢ່າຫ້າມຫົວໃຈລູກເລີຍນະແມ່. ມີຄວາມຮູ້ກະຊ່າງ ແມ່ບໍ່ຕ້ອງການຄົນມີຄວາມຮູ້ອັນໃດອັນໃດ ແມ່ຕ້ອງການແຕ່ເງິນ ແມ່ຕ້ອງການຄົນມີເງິນ ແລະຄົນມີທີ່ດິນ ຄົນທຸກໆຍາກໆຢ່າງນີ້ ແມ່ບໍ່ຕ້ອງການ. ໄປລູກ ໄປ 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 ໜີໄປ ໜີ. ແມ່ຂອງນ້ອງມາກີດກັນຄວາມຮັກຂອງເຮົາຊະແລ້ວ. ອ້າຍກັບນ້ອງນີ້ຄົງຊິບໍ່ໄດ້ຮ່ວມກັນດອກນ້ອງເອີຍ ເພາະວ່າອ້າຍເປັນຄົນຈົນ. ຕົວຂ້າຈົນຕ້ອງທົນຝືນໃຈ ຈາກປາກຮັກອ້າຍ ກໍແກລ້ງຫົວໃຈເຈັບຊ້ຳ ຂ້າເກັ່ງ ແຕ່ຍິ່ງວ່າຈົນຕ້ອຍຕ່ຳ ແກລ້ງຍິ່ງຈະປະນາມ ຢຽດຫຍາມໃຫ້ອາຍ ຈຶ່ງຫ້າມຫາກຄວາມຮັກທີ່ມີຄືນ ໂສກຊົມທົນຝືນ ກ້ຳກືນນ້ຳຕາຕົກໃນ ຄິດວ່າສັກວັນຍິ່ງຄົງເຫັນໃຈ ຮັກຄົນຈົນໆໄວ້ ເປັນຄູ່ສະເໜ່ຫາ ແລ້ວຂ້ານີ້ຈະມອບຈິດ ຈະອຸທິດຮັກໃຫ້ຈົນໝົດອຸລາ ຈະສ້າງຕົວເພື່ອຍິ່ງທີ່ກະລຸນາ ໃຫ້ຄວາມຮັກຢ່າງເມດຕາ ຕໍ່ຂ້າຈາກໃຈຈິງ ມີໃຜຈັກຄົນຄິດເຫັນໃຈຂ້າ ທີ່ລໍຄອຍຫາ ສັດທາຮັກແທ້ຈາກຍິງ ແມ່ນມີ ຂ້າຍອມມອບທຸກໆສິ່ງ ຂໍພຽງແຕ່ຍອດຍິງ ຈະລວງໃຫ້ຊົມ. ປະຊາຊົນຊາວບ້ານກັນດານໄຂ້ຫວັດໃຫຍ່ ບາງຄົນເກີດພະຍາດຮ້າຍຕິດເລື່ອຍກະຕໍ່ກັນ ລາງຄົນນັ້ນມີແຕ່ໄຫ້ເຫຼືອໃຈເດ້ ໄຂ້ບໍ່ສ່ວງ ຢາບໍ່ມີຊິແກ້ ຊິຕາຍຖິ້ມຈັ່ງໝາ ສວນແລະນາໄດ້ປະຖິ້ມ ໄລ່ໄປກະປະປ່ອຍ ເຮັດຈັ່ງໃດເນາະບັດນີ້ ມາຈົນແທ້ວ່າໝູ່ເຮົາ ທ່ານເອີຍ. ພີ່ນ້ອງພວກເຮົາ ຄູ່ມື້ນີ້ພວກເຮົານີ້ເປັນຫຍັງຈັ່ງອຶດຈັ່ງຢາກ ຟ້າຝົນແລ້ງ ໄຮ່ນາຂອງເຮົາ ເຂົ້າໃນນາຕາຍໝົດ ທັງເຈັບທັງເປັນ ຕາຍໄປຫຼາຍຜູ້ຫຼາຍຄົນ ຈັ່ງເຖົ້າຂັນຕີຈັ່ງຊີ້ກໍຕາຍໄປແລ້ວ. ໂອ້ຍ ແມ່ນຄວາມເຈົ້າລະພໍ່ລຸງ ການແຫ້ງແລ້ງນີ້ ຄິດເບິ່ງມື້ເຊົ້ານີ້ຂ້ອຍລົງໄປນາ ໄປເບິ່ງເຂົ້າໃນນາຂອງຂ້ອຍ ຮູ້ສຶກວ່າແດດນັ້ນມັນຂົ້ວຫຼາຍ ເຂົ້າໃນນາຂ້ອຍຈົນວ່າລົ້ມລົງເບິດ ຍ່າງລົງທົ່ງ ນ້ຳຫາຊິໃຫ້ງົວໃຫ້ຄວາຍກິນກໍບໍ່ມີ ແມ່ນບໍ່ເຈົ້າວ່າ? ນີ້ໝູ່ເຈົ້າພີ່ນ້ອງ ບ້ານເຮົາມັນເກີດແຫ້ງແລ້ງຫຼາຍ ຜູ້ເຄີຍທີ່ມີເງິນຈັ່ງທ້າວເພັງຈັ່ງຊີ້ ລາວມີເງິນມີຄຳ ດຽວນີ້ກໍພອຍທຸກຍາກໄປນຳກັນ ບໍ່ມີໃຜມີຈັກຄົນບ້ານເຮົາ. ມາ ພີ່ນ້ອງເອີຍ ຂ້ອຍວ່າບ້ານເຮົານີ້ມັນຕົກວັງຕົກຄາວ ຊະຕາບ້ານຂາດ ພໍມາເປັນຈັ່ງຊີ້ ເທິງແຫ້ງເທິງແລ້ງ ແຫ້ງແລ້ງແລ້ວກໍບໍ່ແລ້ວ ບ້ານເມືອງກໍຜູ້ຜູ້ຄົນກໍລົ້ມປ່ວຍ ເກີດໂລກ ໂອ້ຍ ດຽວນີ້ເຮົາເປັນຈັ່ງໃດ ພວກເຮົາເປັນຈັ່ງໃດ ໂອ້ ເປັນຄືກັນຫັ້ນລະ. ມື້ນີ້ບຸນມີກັບມາບ້ານ ຫວັງມາຢາມພໍ່ແລະແມ່ ພໍແຕ່ນ້ອຍເຂົ້າບ້ານ ທາງເຖົ້າຕ່າງໃຈ ເຫັນເປັນຊົງເສົ້າໆ ຜິດຫຼັງບໍ່ຄືເກົ່າ ອັນນີ້ຫຼືວ່າພວກໝູ່ເຈົ້າຫາກມີເລື່ອງເລື່ອງໃດ ອົດພໍໄຂວາຈາບອກຕໍ່ເຮົາພໍແກ່. ບຸນມີມາແລ້ວ ໂອ້ ໃຊ່ ເທົ່ານີ້ມາ ອັນນີ້ ມາພໍດີ ບ້ານເຮົາເປັນຫຍັງ ຄືຈັ່ງມາໂສກເສົ້າງ່ວງເຫງົາກັນແທ້ນີ້ຮະ? ຄືດຽວນີ້ລູກ ບ້ານຂອງເຮົານະມັນແຫ້ງມັນແລ້ງ ພະຍາດກໍຕິດຕໍ່ໄປ ນັບແຕ່ເຈົ້າໜີຈາກບ້ານໄປລູກເອີຍ. ມື້ວານນີ້ກໍໄດ້ຍິນຂ່າວວ່າຕາຍສອງຄົນ ເພາະວ່າເງິນຊິຊື້ຢູ່ຊື້ຢາກໍບໍ່ມີ ຈັກຊິເຮັດຈັ່ງໃດ ການແຫ້ງການແລ້ງນີ້ລະມັນມາທັບຖົມ ເງິນຊື້ເຂົ້າກິນແດ່ ຊິຫາຊື້ຢາມາປົວລູກປົວເຕົ້າກໍບໍ່ມີ. ໂອ້ ບາດນີ້ພໍ່ແມ່ພີ່ນ້ອງທັງຫຼາຍບໍ່ຕ້ອງພາກັນຕົກໃຈດອກ. ຊິເວົ້າໃຫ້ຟັງ ເຮັດຈັ່ງໃດ ເຮັດຈັ່ງໃດ ເລື່ອງການທີ່ວ່າບ້ານເຮົາມັນແຫ້ງມັນແລ້ງນີ້ ຢ່າສູ່ພາກັນຕົກອົກຕົກໃຈ ຕ້ອງພາກັນແຂງຂັນ ເຮັດຫົວໃຈໃຫ້ມັນແຂງແຮງຂຶ້ນ ແລ້ວກໍພາກັນຮ່ວມແຮງຮ່ວມໃຈກັນສ້າງສາ ປັ້ນຄັນນາໃຫ້ມັນໃຫຍ່ໆ ຂຸດຮ່ອງລະບາຍນ້ຳເຂົ້ານາໃຫ້ມັນເຂົ້າອອກໄດ້ຕາມການເວລາ. ເລື່ອງເຈັບເລື່ອງເປັນນີ້ກະເນື່ອງຈາກວ່າບ້ານເຮົາມັນຢູ່ຫ່າງໄກຈາກຄວາມຈະເລີນ ພວກເຮົາກໍຕ້ອງຮ່ວມແຮງຮ່ວມໃຈກັນອີກຂັ້ນໜຶ່ງ ໂດຍການທີ່ໄປຕັດໄມ້ມາເຮັດໂຮງໝໍຂຶ້ນໃນບ້ານເຮົາ ແລະກະໄປຂໍນາຍໝໍຈາກທາງການເພິ່ນ ໃຫ້ເພິ່ນສົ່ງມາປະຈຳໄວ້ບ້ານເຮົາ. ຖ້າຫາກວ່າຜູ້ໃດເຈັບເປັນຂຶ້ນມາ ກໍຊິໄດ້ຊ່ອຍເຫຼືອກັນທັນເວລາ ບ້ານເຮົາກໍຊິໄດ້ມີຕັ້ງແຕ່ຄວາມສຸກຄວາມຈະເລີນຕໍ່ໄປ ແມ່ນບໍ່ພີ່ນ້ອງ? ໄປເຮັດໄຮ່ເຮັດນາ ບໍ່ຕ້ອງໂສກເສົ້າ. ຄັ້ນຕໍ່ມາຊາວບ້ານໂຕກະເລີຍໄດ້ອຸດົມເດດໂດຍສະຫວັດ ບໍ່ໄດ້ຂັດເຄືອງເລີຍ ໄຮ່ນາສວນພ້ອມ ການເຈັບໄຂ້ມີໝໍປົວໄດ້ງ່າຍ ມີພໍ່ຄ້າພໍ່ຂາຍຍິງຊາຍຖ້ວນໜ້າ ກະລຸງປ້າໝູ່ເຮົາ ຫຼຽວເບິ່ງເຂົ້າໃນນາກະຂຽວອ່ອນ ປະຊາຊົນພີ່ນ້ອງພາກັນຫ້າວຊື່ນຊົມ ບໍ່ມີຈົນພໍນ້ອຍ ແນວໃດຊິພໍນ້ອຍ ການເຈັບເປັນພະຍາດໄຂ້ ຊິພໍໄດ້ວ່າຊ່ວຍກັນ ທ່ານເອີຍ. ສຶກສານີ້ລະເດີ ເປັນເຄົ້າຄືກ້ອນໃຫຍ່ທຶນເຮົາ ເຍົາວະຊົນທັງຫຼາຍ ຈົ່ງຮ່ຳຮຽນຂຽນໄດ້ ສຶກສາດີມີເງິນໃຊ້ໄດ້ລາຄາ ສົມຄວາມເພິ່ນໄດ້ວ່າ ຊິເປັນນາຍ ແລະ ພໍ່ຄ້າ ຈະເລີນກ້າວຝ່າຍຮຽນ ກຽດສັກສີຂອງລາວນັ້ນ ຢ່າສະໃຫ້ມັນເປື້ອນ ສົມຜົນກ່າວລາວຍືນຍົງ ລາວເຮົາຄົງຖາວອນ ຍິ່ງຈະເລີນເຫີນໄດ້ ປຽບປະໄມຄືຈັ່ງທ້າວບຸນມີ ໄດ້ຮຽນເກັ່ງວິຊາການທຸກດ້ານ ຮຽນໄດ້ຄູ່ສ່ວນ ແມ່ບົວຈັນກໍເລີຍຍໍວ່າໃຫ້ລູກສາວເອີຍ ເສຍຄວາມພຳ ຄັນກິນດອງກັນມື້ນີ້ ຈະເລີນກ້າຄູ່ສຸແນວ ທ່ານເອີຍ. ບຸນມີເອີຍ ແຕ່ກ່ອນນັ້ນແມ່ບໍ່ຮູ້ກະໃນເລື່ອງການສຶກສາ ບັດເຈົ້າໄປຮຽນມາຈັ່ງແມ່ນດີນໍທ້າວ ແມ່ໄດ້ຜິດສິດແລ້ວ ຂໍອະໄພນຳເຈົ້າແດ່ຄຳເອີຍ ຄວາມເລັກໆນ້ອຍໆ ມາທ້າວໃຫ້ອະໄພ ໃນມື້ນີ້ແມ່ຊິຍໍລູກສາວໃຫ້ເປັນຜົວເມຍແທນທາງເດີຫຼາ ພາກັນຢູ່ສືບສານ ມາທ້າວ ຈົ່ງຈະເລີນເອີຍ.ສຸລິຍາລົງຄອຍ ສາວຄຳນາງສີລາກອນ ພີ່ຊາຍເອີຍ ຄັນແມ່ນເຈົ້າຢູ່ພີ້ ຄະນິງນ້ອງແດ່ເຖີເດີ. ໂອ້ຍ ອ້າຍຄຶດຮອດນ້ອງສະເໝີ. ນອນຄືນໄປ ຝັນເຫັນນ້ອງບົວຈັນ ນາງຜູ້ໄກຫ່າງແດ່ເດີ. ແນ່ນອນ ແນ່ນອນ. ສ່ວນວ່າຫົວໃຈນາງ ສັ່ງມາເປັນຫ່ວງອ້າຍ ບໍ່ມີມື້ວ່າຊິລືມດອກຍາ. ຄືກັນ ຄືກັນນ້ອງເອີຍ. ພຽງຄັ້ງໜຶ່ງທີ່ຂ້າໄດ້ເຫັນ ສົນໃຈບໍ່ເວັ້ນ ໄດ້ເຫັນນ້ອງນາງບົວຈັນ ນ້ອງງາມໂສພາ ຄົງສ້າງບຸນມາ ຈຶ່ງນຳຍູ້ສົ່ງ ຖ້າປຽບນ້ອງແລ້ວດັ່ງຫົງ ນາງງາມສູງສົ່ງ ວົງພາບໜ້າຊົມ. ພຽງຄັ້ງໜຶ່ງທີ່ໄດ້ າຖະໜາທ່ານ ນ້ອງສ້າງບຸນມາ ທຳພະລາກຸສົນມາກລ້ຳ ຊາດນີ້ນ້ອງຈຶ່ງງາມຄຳ ສວຍເລີດລ້ຳຍິ່ງກວ່າຈັນທາ ພຽງຄັ້ງໜຶ່ງບໍ່ຂໍລືມລົງ ຄິດວ່າອ້າຍຄົງໄດ້ຮັບຄວາມຮັກກະລຸນາ ຫາກນ້ອງປານີ ບໍ່ຂໍນາຍໜີ ຮັກນ້ອງເທົ່າຟ້າ ຈະເທີດທູນບູຊາ ຂໍນ້ອ